ເອົາ ພີ່ນ້ອງເອີຍ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ ພີ່ນ້ອງເນາະ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຕຽງທອງບ້ານນາຄືເກົ່າ ພີ່ນ້ອງເອີຍ. ມື້ນີ້ບ່າວຕຽງກະມາຢູ່ຫ້ອງ ກັບມາແຕ່ເຮືອນສາວພອນເປັນທີ່ຮຽບຮ້ອຍເນາະ ກະຊິມາອັດຄລິບ ພີ່ນ້ອງເອີຍເນາະ ແຈ້ງພີ່ແຈ້ງນ້ອງເລື່ອງກ່ຽວກັບການຊ່ວຍເຫຼືອເຮືອນສາວພອນ ພີ່ນ້ອງເອີຍເນາະ. ມື້ນີ້ກະມີຄວາມຄືບໜ້າ ມີຄວາມເຄື່ອນໄຫວກ່ຽວກັບເຮັດເຮືອນເຮັດຊານໃຫ້ທາງຄອບຄົວຂອງນ້ອງພອນເນາະ ກະຄືເຮົາໄດ້ຄຸຍກັນ ຕອນນີ້ເພິ່ນກະຊິເອົາສິ່ງຂອງໃນເຮືອນຫັ້ນ ກະກຽມຊິເອົາອອກ ແລະກະຊິຮື້ມ້າງມື້ອື່ນນີ້ ພີ່ນ້ອງເອີຍເນາະ ມ້າງອອກແລ້ວກະຊິເອົາພວກອຸປະກອນກ່ຽວກັບເຮືອນຊານນີ້ໄປຕໍ່ເຕີມເນາະ ພວກບລັອກ ພວກອີ່ຫຍັງຕ່າງໆນີ້ ເລີ່ມເຂົ້າໄປ ແຕ່ວ່າງົບເຮົາໃນຕອນນີ້ບໍ່ຮູ້ວ່າຊິໄດ້ສ່ຳໃດເນາະ ພີ່ນ້ອງເນາະ. ນຳບ່າວຕຽງນີ້ ທາງເອື້ອຍຈູລີເພິ່ນຝາກມາເພີ່ມ ຕອນນີ້ 300 ດອນ 300 ດອນກໍປະມານ 6 ລ້ານກີບ ຕີຕົວເລກກົມໆ ກໍ 6 ລ້ານກີບ 6 ລ້ານນິດໆເນາະ ກໍຊິຊື້ເບິ່ງອີ່ຫຍັງຕ່າງໆ ທີ່ວ່າມັນຊື້ໄດ້ນະ ກໍຊື້ໄປເລີຍເນາະ ພີ່ນ້ອງເນາະ. ເພາະວ່າເຮົາກໍຊິບໍ່ລີລໍລີລາ ເວົ້າແລ້ວກໍເຮັດ ລົງມືທຳເລີຍເນາະ ພີ່ນ້ອງເນາະ. ກໍຄືທຸກສິ່ງທຸກຢ່າງໃຫ້ມັນລວດເລັວທັນໃຈທີ່ສຸດ ເພາະວ່າເວລາເຮົາຈຳກັດ ເຮົາພ້າວນະ ພີ່ນ້ອງເນາະ ພ້າວເຮັດແລ້ວພ້າວເມືອ ຖ້າງົບເຮົາໄດ້ໄວໄດ້ຫຼາຍກະກັບໄວ ຖ້າວ່າງົບເຮົາມີໜ້ອຍເຮົາກະອາດຈະຢູ່ດົນເນາະ ແຕ່ກະບໍ່ແນ່ ພີ່ນ້ອງເອີຍ. ເພາະວ່າຕອນນີ້ກະງົບທາງບ່າວຍາວກະມີຜູ້ໃຫຍ່ຝາກມາຢູ່ ທາງນ້ອງພັດໄຊແດ່ ທາງບ່າວຕຽງກະມີຢູ່ 6 ລ້ານແລ້ວ ກະລວມທັງຜູ້ໃຫຍ່ໃຈບຸນທາງຝັ່ງໄທຝາກມາອີກກະເປັນ 7 ລ້ານ. ກະຊິຊື້ 7 ລ້ານນີ້ກະຊິຊື້ອຸປະກອນພວກວົງກົບບານປະຕູນີ້ ໜ້າຈະພໍໄດ້ ກະຊິຂາດຕົວສັງກະສີກັບພວກເຫຼັກ ພວກໄມ້ເຮັດໂຄງຫຼັງຄານະ ເພາະມັນເປັນໄມ້ກົມ ແລ້ວມັນດອກ ເຮົາຕ້ອງເອົາໄມ້ເສັ້ນ ໄມ້ສີ່ຫຼ່ຽມນະ ພີ່ນ້ອງນີ້ເນາະ ແລ້ວຕ້ອງຊື້ເອົາຕ່າງຫາກອີກ ແລ້ວຈັ່ງວ່າກັນວ່າຊິແລ້ວມື້ໃດຈັ່ງໃດ ກໍຈັ່ງວ່າກັນອີກເທື່ອໜຶ່ງເນາະ ກະລອງຊິເລັ່ງສະປີດໃຫ້ເຖິງທີ່ສຸດ ເພາະເຮົາກໍພ້າວຢາກເມືອແດ່ ກໍເປັນຫ່ວງທາງບ້ານທາງອັນນັ້ນແດ່ ພີ່ນ້ອງເອີຍເນາະ ທາງແມ່ ເຮົາກໍຕ້ອງພາແມ່ໄປຟອກໄຕອີກຫັ້ນນະ ກໍຫຼາຍສິ່ງຫຼາຍຢ່າງເນາະ ພີ່ນ້ອງເນາະ. ກໍຟັງເບິ່ງ ພີ່ນ້ອງເອີຍ ທາງບ່າວຕຽງເອງກະຊິເຮັດສຸດຄວາມສາມາດ ຂຶ້ນມາຮອບນີ້ກໍຕ້ອງໃຫ້ໄດ້ຕາມຈຸດປະສົງທີ່ເຮົາວາດໄວ້ ວາງໄວ້ ກໍຄືຊ່ອຍເພິ່ນເນາະ ໃຫ້ມັນເປັນຮູບປະທຳ ໃຫ້ເຫັນຊັດເຈນ ພີ່ນ້ອງເອີຍເນາະ. ບ່າວຕຽງເອງກະມີເງິນບໍ່ຫຼາຍເນາະ ເງິນສ່ວນໂຕກໍມີບໍ່ຫຼາຍ ແຕ່ໃຈຢາກຊ່ອຍ ຂຶ້ນມາຮອບນີ້ກໍຕັ້ງໃຈວ່າຊິມາຊ່ອຍເພິ່ນ ແຕ່ບໍ່ຮູ້ວ່າຊິໄດ້ສ່ຳໃດ ຖ້າໄປຮອດໃສບໍ່ຮອດກະບໍ່ວ່າກັນ ພີ່ນ້ອງເອີຍ ແຕ່ບ່າວຕຽງຢາກເຮັດໃຫ້ເພິ່ນເນາະ ພີ່ນ້ອງເນາະ. ບ່າວຕຽງຕັ້ງໃຈໄວ້ວ່າຊິລວບລວມເງິນ ແລ້ວກໍຊ່ອຍເຮືອນໃຫ້ຊານໃຫ້ເພິ່ນ ແຕ່ຊິບໍ່ລວມກັບເງິນທີ່ວ່າທາງເພິ່ນຊ່ອຍກ່ອນໜ້ານັ້ນ ຄືເງິນເຈ້ໜອມ ທັງເງິນກູ້ໄພຊ່ອຍ ອັນນັ້ນບ່າວຕຽງໄວ້ໃຫ້ເພິ່ນລ້ຽງລູກເນາະ ພີ່ນ້ອງເນາະ. ກໍຊິລວບລວມເງິນເຈົ້າຂອງເອງ ເງິນຜູ້ໃຫຍ່ ທັງບ່າວຕຽງເອງ ທັງທີມງານທີ່ຊ່ອຍກັນ ຢາກເຮັດເຮືອນໃຫ້ເພິ່ນເນາະ ພີ່ນ້ອງເນາະ. ບ່າວຕຽງກໍບໍ່ໄດ້ຄາດຫວັງອີ່ຫຍັງ ເພາະວ່າມັນເປັນສິ່ງທີ່ມອງບໍ່ເຫັນອະນາຄົດຂ້າງໜ້າ ແຕ່ວ່າເຮົາຊິເຮັດດີທີ່ສຸດ ທົ່າທີ່ຈະເຮັດໄດ້ ພີ່ນ້ອງເອີຍເນາະ. ດຽວເປັນກຳລັງໃຈໃຫ້ນຳກັນ ເບິ່ງນຳກັນວ່າຊິໄປຮອດໃສ ພີ່ນ້ອງເອີຍ. ເອົາ ກັບຊິມາແຈ້ງເລື່ອງໜຶ່ງ ທີ່ວ່າເຮົາຄຸຍກັນມື້ເວັນນີ້ ວ່າແຈ້ງເລື່ອງໂລງສົບ ທີ່ວ່າຄົນມາເບິ່ງຊົງຫຼອກໆ. ຕອນນີ້ບ່າວຕຽງໄດ້ຕັດໄປຮຽບຮ້ອຍແລ້ວ ພີ່ນ້ອງ ກໍຄືເຊັກເບິ່ງທຸກສິ່ງທຸກຢ່າງເນາະ ມັນຄ່ອນຂ້າງທີ່ຈະຖືກຫຼອກຫັ້ນນະ ມັນບໍ່ແມ່ນມູນຄວາມຈິງ. ບ່າວຕຽງກໍເລີຍຍົກເລີກ ແລ້ວກະໂອນເງິນກັບໃຫ້ເອື້ອຍເພິ່ນເນາະ ທີ່ນີ້ແຫຼະ ເພິ່ນໂອນມາ 10 ລ້ານ ບ່າວຕຽງກໍໂອນກັບຄືນແລ້ວ 10 ລ້ານ ນີ້ເດ້ ພີ່ນ້ອງເນາະ ໂອນກັບຄືນເພິ່ນແລ້ວ. ແລ້ວບ່າວຕຽງກໍໄດ້ຂຽນວ່າຂໍໂທດຫຼາຍໆ ພີ່ນ້ອງເອີຍ ທີ່ວ່າມັນເຮັດໃຫ້ຜິດພາດເນາະ. ບ່າວຕຽງກະດ້ວຍຄວາມສົງສານທີ່ບໍ່ຮູ້ວ່າເພິ່ນຊິເປັນແບບນີ້ຫັ້ນນະ ບ່າວຕຽງໂທ ວ່າຢາກໃຫ້ເພິ່ນພາໄປເບິ່ງໝ່ອງທີ່ວ່າພໍ່ເຖົ້າເສຍ ແຕ່ເພິ່ນກໍບໍ່ຍອມໄປ ກໍບ່າວຕຽງຮູ້ແຫຼະວ່າບໍ່ແມ່ນແຫຼະ ເປັນແນວນີ້ ກໍເລີຍຕັດບັນຫາວ່າ ຖ້າເຈົ້າຕົວະ ຂ້ອຍຊິພາຕຳຫຼວດໄປຈັບເຈົ້າຂໍ້ຫາສໍ້ໂກງເນາະ ພີ່ນ້ອງເນາະ ຫຼອກລວງເອົາເງິນເອົາຄຳຄົນອື່ນ ງຽບໄປເລີຍ ບລັອກເລີຍ ໂຊກໍບໍ່ຮັບ ພີ່ນ້ອງ. ກໍປະມານນັ້ນ ກໍຝາກເຕືອນໄພນຳກັນ. ດີແຕ່ບ່າວຕຽງຍັງບໍ່ໄດ້ໂອນຫຍັງ ບ່າວຕຽງກໍເຊັກເບິ່ງໃຫ້ລະອຽດລອບຄອບກ່ອນ ຈັ່ງໂອນເນາະ ພີ່ນ້ອງເນາະ. ກໍໂອເຄລະ ກໍຈົບໄປ ພີ່ນ້ອງເອີຍ ຖືວ່າຜ່ານໄປສຳລັບເຄສນະເນາະ. ແຕ່ວ່າເຮົາກໍຊິມາຕໍ່ເລື່ອງນ້ອງພອນນີ້ແຫຼະ ມື້ອື່ນກໍຊິເຂົ້າໄປຮື້ບ້ານເພິ່ນ ຕຽມຮື້ບ້ານ ເພາະວ່າໄດ້ຄຸຍກັນກັບແມ່ຍ່າ ເພິ່ນກໍໃຫ້ທາງເພິ່ນຫາອ້າຍນ້ອງທະຫານບໍ ຫຼືວ່າຫາຊາວບ້ານມາຮື້ບ້ານຊ່ອຍກັນເນາະ ພີ່ນ້ອງເນາະ. ກໍບໍ່ຮູ້ວ່າຊິເປັນແນວໃດຈັ່ງໃດ ມື້ອື່ນກໍໄປເບິ່ງນຳກັນເດີ ພີ່ນ້ອງເດີເນາະ. ກໍຝາກພີ່ນ້ອງເປັນກຳລັງໃຈໃຫ້ທັງບ່າວຕຽງ ແລະ ທີມງານເນາະ. ກ່ອນອື່ນບ່າວຕຽງກໍຂໍຂອບບຸນຂອບຄຸນທາງຜູ້ໃຫຍ່ໃຈບຸນທາງຝັ່ງລາວເຮົານີ້ ເພິ່ນກໍຝາກເງິນມາຊ່ອຍນ້ອງພອນ ສອງທ່ານ ທ່ານໜຶ່ງ 500,000 ກີບ ທ່ານໜຶ່ງກໍ 500,000 ກີບ ກໍເປັນລ້ານກີບ ແລ້ວກໍຜູ້ໃຫຍ່ໃຈດີທາງຝັ່ງໄທນຳແດ່ ຜູ້ລະ 1,000 ບາດ ແລ້ວກໍເອື້ອຍຈູລີ 300 ບາດ 300 ດອນ ກໍປະມານ 6 ລ້ານກີບ ພີ່ນ້ອງເອີຍ. ຈັ່ງໃດກໍຂໍຂອບບຸນຂອບຄຸນ ຂອບມຸກຂອບໃຈຜູ້ໃຫຍ່ໃຈບຸນເບິດສູ່ຜູ້ສູ່ຄົນທີ່ຊ່ອຍທັງນ້ອງພອນ. ຂໍໃຫ້ຢູ່ດີມີແຮງ ສຸຂະພາບແຂງແຮງ ໃຫ້ລ່ຳໃຫ້ລວຍ ໃຫ້ໂຊກໃຫ້ໝານ ເດີນທາງໄປທາງໃດກໍຕະຫຼອດປອດໄພເດີ ຜູ້ໃຫຍ່ໃຈບຸນເບິດສູ່ຜູ້ສູ່ຄົນເນາະ ທີ່ບໍ່ປະບໍ່ຖິ້ມນ້ອງພອນ. ກໍຂໍໃຫ້ຢູ່ດີມີແຮງເບິດສູ່ຜູ້ສູ່ຄົນ ໃຫ້ລ່ຳໃຫ້ລວຍ ສາທຸ ມຸກຂອບໃຈຫຼາຍໆ ພີ່ນ້ອງເອີຍ. ຊ່ອຍເອົາບຸນນຳກັນເນາະ. ທາງບ່າວຕຽງເອງກະມີເງິນບໍ່ຫຼາຍ ແຕ່ວ່າກະຢາກຊ່ອຍດ້ວຍຈິດດ້ວຍໃຈ ດ້ວຍເຫື່ອດ້ວຍແຮງເນາະ ພີ່ນ້ອງເນາະ. ສົມທົບກັນ ຊ່ອຍກັນ ໃຫ້ມັນບັນລຸເປົ້າໝາຍຢ່າງທີ່ເຮົາຕັ້ງໄວ້ ກະພາກັນເຮັດກັນສ້າງຊ່ອຍກັນນີ້ແຫຼະ. ບ່າວຕຽງຖາມເພິ່ນແລ້ວວ່າເພິ່ນຈັ່ງໃດ ເພິ່ນກໍຊິຢູ່ນີ້ບໍ່ໄປໃສ. ເພາະສະນັ້ນບ່າວຕຽງກໍຕັດສິນໃຈເຮັດໃຫ້ເພິ່ນ. ສ່ວນນ້ອງຄົນໜຶ່ງຊື່ນ້ອງປິນຫັ້ນ ເພິ່ນເປັນຄົນຫຼວງພະບາງ ເພິ່ນຊິກັບບ້ານ ເຮັດສັງກະທານຫຍັງໃຫ້ຜົວໃຫ້ຫຍັງເພິ່ນຮຽບຮ້ອຍແລ້ວ ເພິ່ນກໍຊິກັບບ້ານ ແລ້ວກໍຊິເມືອເນາະ. ເຮົາກໍເລີຍກໍບໍ່ຈັກຊິຊ່ອຍຈັ່ງໃດຕອນນັ້ນ ເພິ່ນກໍຊິເມືອບ້ານ ມີແຕ່ໄດ້ຊ່ອຍ ມອບເງິນມອບຄຳ ສົ່ງຄ່າລົດຄ່າລາງໃຫ້ເພິ່ນ ພີ່ນ້ອງເອີຍເນາະ. ກໍມີແຕ່ວ່າປະມານນັ້ນ. ມື້ອື່ນກໍຈັ່ງໄປຕໍ່ ວ່າແນວໃດກໍແຈ້ງຂ່າວພີ່ນ້ອງເພີ່ມຕື່ມໄປນຳກັນ. ຜູ້ໃດຍັງຢາກຊ່ອຍນ້ອງເພິ່ນກໍຍິນດີ. ບ່າວຕຽງກໍຊິຢູ່ນີ້ປະມານຈົນສິ້ນເດືອນ ເຮັດເຮືອນໃຫ້ເພິ່ນແລ້ວທົ່ວແລ້ວກໍຈັ່ງຊິກັບ ພີ່ນ້ອງເອີຍ. ຈັ່ງໃດກໍເອົາບຸນເອົາກຸສົນນຳກັນເດີ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ. ໄປ ມື້ອື່ນລຸຍງານຕໍ່. ສຳລັບມື້ນີ້ຂໍຕົວຫຼັບນອນກ່ອນ ພັກຜ່ອນ ພີ່ນ້ອງເອີຍ. ສະບາຍດີ ຢູ່ດີມີແຮງ ບາຍບາຍ.